ທຸກຮູບ. ຂໍຈະເລີນທຳສາມະເນນ, ຂໍຈະເລີນພອນອຸບາສົກອຸບາສິກາຜູ້ໃຝ່ໃນສິນໃນທຳ ໂດຍທົ່ວກັນທຸກທ່ານທຸກຄົນ. ໃນໂອກາດນີ້ ເຮົາຕໍ່ໄປກະນັ່ງຟັງຕາມສະບາຍເນາະ, ເອົາມືລົງ. ມື້ນີ້ກະເປັນໂອກາດດີທີ່ພວກເຮົາທັງຫຼາຍ ໄດ້ມີໂອກາດເຂົ້າມາໄຫວ້ພະສວດມົນ ມາຟັງທຳ ທີ່ ເອົາ ບ້ານຫຍັງເກາະ? ບ້ານຫຍັງບ້ານເຮົານີ້? ຮະ? ຫີນບູນໃຕ້ເນາະ, ລືມຊື່ເລີຍ. ມາເທື່ອແລກເນາະ, ເທື່ອທຳອິດ. ຖືວ່າເປັນບຸນທີ່ອອກຕົນຍາດໂຍມໄດ້ເຫັນພະສົງອົງຄະເຈົ້າເດີນຈາລິກມາ, ເພາະວ່າບ້ານເຮົາກະບໍ່ຄ່ອຍໄດ້ເຫັນເນາະ ທີ່ມີຄູບາອາຈານຈາລິກມາສູ່ສະຖານທີ່ທີ່ເຮົາຢູ່. ຖືວ່າເປັນບຸນອັນຍິ່ງໃຫຍ່ເນາະ, ວ່າເຮົາບໍ່ເຄີຍເຫັນພະສົງອົງຄະເຈົ້າເດີນທາງມາຫຼາຍປານນີ້. ຖືວ່າບ້ານເຮົາ ຫຼືວ່າອອກຕົນຍາດໂຍມແຕ່ລະບ້ານເນາະ ທີ່ໄດ້ຍ່າງຜ່ານມາ ເຂົາໄດ້ພົບໄດ້ເຫັນກະເປັນບຸນ. ມື້ນີ້ກະຈະເວົ້າທຳມະສູ່ກັນຟັງເນາະ, ວ່າດ້ວຍການປະສົບບຸນໂດຍຖານະຫ້າປະການ. ດູກ່ອນພິກຂຸທັງຫຼາຍ, ບັນພະຊິດຜູ້ມີສິນທັງຫຼາຍ ຍ່ອມເຂົ້າໄປຫາສະກຸນໃດ, ກໍຄືຕະກຸນ ຫຼືວ່າບ້ານເມືອງເນາະ. ບັນພະຊິດຄືພະສົງອົງຄະເຈົ້າຜູ້ມີສິນ ເຂົ້າໄປສູ່ສະຖານທີ່ແຫ່ງໃດ, ພວກມະນຸດໃນຕະກຸນນັ້ນຍ່ອມປະສົບບຸນເປັນອັນມາກ ຫຼືວ່າເປັນອັນຫຼາຍ. ຫ້າປະການເປັນແນວໃດ? ຄືສະໄໝໃດບັນພະຊິດຜູ້ມີສິນເຂົ້າໄປຫາຕະກຸນ, ຈິດຂອງພວກມະນຸດຍ່ອມເຫຼື້ອມໃສ ເພາະເຫັນທ່ານ ຫຼືວ່າເຫັນພະສົງອົງຄະເຈົ້າ. ສະໄໝນັ້ນ ຕະກຸນນັ້ນຊື່ວ່າປະຕິບັດປະຕິປະທາທີ່ຍັງສັດໃຫ້ເປັນໄປພ້ອມເພື່ອສະຫວັນ. ຄືເຮົານີ້ເຫັນພະສົງອົງຄະເຈົ້າເດີນທາງມາສູ່ສະຖານທີ່ບ້ານເຮົາ ຫຼືວ່າເຂົ້າໃນຕະກຸນ ເຂົ້າໃນບ້ານໃນເຮືອນ, ຈິດເຫຼື້ອມໃສ ສ່ຳນີ້ກໍສາມາດໄປສະຫວັນໄດ້ແລ້ວ. ພະພຸດທະເຈົ້າເພິ່ນວ່າ ຄືເຮົາເຫັນພະສົງອົງຄະເຈົ້າເດີນທາງມານີ້ ມີຈິດສັດທາ ມີຄວາມເຫຼື້ອມໃສ, ແມ່ນວ່າເຮົາຈະຕາຍໄປໃນຂະນະນັ້ນ ເຮົາກໍໄປສູ່ສຸຄະຕິໂລກສະຫວັນ. ຍັງບໍ່ໄດ້ທຳບຸນສ່ຳໃດ, ແຄ່ເຫັນຊື່ໆ ມີຄວາມສັດທາ ມີຄວາມເຫຼື້ອມໃສ. ທີ່ຜ່ານໜ້າມາເນາະ ບາງຄົນເດັກນ້ອຍ ບາງຄົນນີ້ອາຍຸ 3-4 ປີ 5 ປີ 6 ປີ ເຂົາເຫັນເຂົາຍັງຮູ້ຈັກນຸບຈັກໄຫວ້ພະສົງອົງຄະເຈົ້າ, ມີຄວາມເຫຼື້ອມໃສ ມີຄວາມສັດທາ. ແຕ່ວ່າບາງຄົນນີ້ 70-80 ໃກ້ຊິຕາຍ ຍັງບໍ່ສົນໃຈກໍມີເນາະ, ແມ່ນບໍ່ແມ່ອອກ? ຍັງບໍ່ຈັກຮອດກາບໄຫວ້ພະສົງອົງຄະເຈົ້າ, ສູ້ເດັກນ້ອຍອາຍຸ 4-5 ປີຍັງບໍ່ໄດ້. ອັນນີ້ກໍເປັນຕາໜ້າຄິດເດ້ເນາະ. ບາງຄົນກໍບໍ່ຄ່ອຍເຂົ້າວັດເຂົ້າວາ ບໍ່ຄ່ອຍຟັງເທດຟັງທຳ, ບໍ່ຄ່ອຍມີຈິດເຫຼື້ອມໃສເນາະ ກັບພະສົງອົງຄະເຈົ້າຫັ້ນນະ. ເຫັນບໍ່? ຖ້າເຫັນພະສົງອົງຄະເຈົ້າ ຫຼືວ່າພະສົງໝູ່ໃຫຍ່ນີ້ ເດີນທາງມານີ້ ຈະວ່າຄູບາອາຈານເພິ່ນພາກັນມາຈາລິກນີ້ເພື່ອຫຍັງ? ກໍເພື່ອມາເຜີຍແຜ່ສິນລະທຳໃຫ້ອອກຕົນຍາດໂຍມໄດ້ເຫັນ, ໄດ້ເຫັນພະສົງອົງຄະເຈົ້າແລ້ວກໍມີຈິດເຫຼື້ອມໃສສັດທາ. ສ່ຳນີ້ແຫຼະ ກໍບຸນນີ້ກໍນັບປະມານບໍ່ໄດ້ແລ້ວເນາະ, ຄືເຮົາເຫັນແລ້ວເກີດສັດທາ ເກີດຄວາມເຫຼື້ອມໃສໃນພະສົງອົງຄະເຈົ້າ, ສ່ຳນີ້ກໍເປັນບຸນ. ອັນນີ້ແຫຼະເພິ່ນວ່າຖານະທີໜຶ່ງເນາະ, ແຄ່ເຮົາມີຄວາມເຫຼື້ອມໃສຊື່ໆນີ້ ເຮົາຕາຍໄປແລ້ວຍັງໄປສູ່ສຸຄະຕິໂລກສະຫວັນ ທີ່ພຸດທະເຈົ້າເພິ່ນເວົ້າໄວ້ເນາະ. ສະໄໝໃດເມື່ອບັນພະຊິດຜູ້ມີສິນເຂົ້າໄປຫາຕະກຸນ, ມະນຸດຍ່ອມລຸກຮັບ ຫຼືວ່າ